ທຸກຄົນມີຄອມເມັນຫຼາຍແຮງວ່າ ສາວອນສວຍຂະໜາດນີ້ ງາມຂະໜາດນີ້ ເປັນຫຍັງຈຶ່ງໂສດເນາະ. ກ່ອນອື່ນເນາະ ສາວອນຕ້ອງບອກກ່ອນເດີວ່າສາວອນບໍ່ໄດ້ສວຍເນາະ ບໍ່ໄດ້ເປັນຄົນງາມ ເປັນຄົນທຳມະດາເລີຍທຸກຄົນເນາະ. ແຕ່ໃນເມື່ອມີຄຳຖາມມາແບບນີ້ເນາະ ສາວອນກໍຈະຂໍອະນຸຍາດຕອບວ່າ ຍຸກນີ້ຄົນງາມໆ ຄົນສວຍໆ ໂສດຫຼາຍແຮງເດີເນາະ. ນັ້ນເອງ ແລະ ສ່ວນຕົວສາວອນເອງກໍຄືແບບວ່າ ດ້ວຍຄວາມທີ່ເຮົາມີລູກນຳແດ່ຫັ້ນແຫຼະທຸກຄົນເນາະ ມີລູກ ແລ້ວກໍເປັນລູກຜູ້ຍິງນຳອີກ ເຮົາກໍຕ້ອງໄດ້ເບິ່ງດີໆເນາະ ວ່າຄົນທີ່ຈະເຂົ້າມານັ້ນເປັນແນວໃດ ນິໄສແນວໃດ ເຂົ້າກັບລູກເຮົາບໍ່ ຮັກເຮົາບໍ່ ຫຼືວ່າຮັກຄອບຄົວບໍ່ ອີ່ຫຍັງແບບນີ້ນະທຸກຄົນ ກໍຈະເບິ່ງຫຼາຍຂຶ້ນ ເບິ່ງ ເອົາຈິງໆ ຄືແບບເບິ່ງຫຼາຍກ່ອນຕອນທີ່ສາວອນເປັນສາວອີກ. ອັນນີ້ຄືເວົ້າຄວາມຈິງເລີຍ ກໍຄືເລືອກຫັ້ນແຫຼະເນາະທຸກຄົນ ເພາະວ່າເຮົາຢູ່ຈຸດນີ້ເນາະ ເຮົາກໍມີສິດເລືອກ ເຮົາກໍເລືອກເນາະທຸກຄົນ. ເລືອກໃນທີ່ນີ້ບໍ່ແມ່ນເລືອກວ່າ ອຸ້ຍ ຕ້ອງຫຼໍ່ ຕ້ອງລວຍ ຕ້ອງເພີເຟັກທຸກຢ່າງ ອັນນີ້ບໍ່ແມ່ນເນາະທຸກຄົນ. ເລືອກໃນທີ່ນີ້ກໍຄືເລືອກຄົນທີ່ຮັກເຮົາ ເລືອກຄົນທີ່ດີກັບເຮົາເນາະ. ດີໃນທີ່ນີ້ບໍ່ແມ່ນດີໄປເບິດທຸກຢ່າງເນາະ ຢ່າງໜ້ອຍກໍຕ້ອງມີດີຈັກໜຶ່ງຂໍ້ຈັ່ງຊີ້ກໍໄດ້ເນາະທຸກຄົນ. ກໍບໍ່ໄດ້ເຖິງຂະໜາດວ່າ ອຸ້ຍ ຕ້ອງເລືອກຂະໜາດເປະໆໆໆ ຈັ່ງຊີ້ນະທຸກຄົນເນາະ. ທ້າຍທີ່ສຸດແລ້ວເນາະ ຖ້າເຮົາເປັນຄູ່ກັນ ຈັ່ງໃດມັນກໍບໍ່ແຄ້ວຄາດກັນເນາະທຸກຄົນ. ສາວອນເຊື່ອແບບນັ້ນເນາະ ແລະ ສາວອນກໍບໍ່ເປັນຄົນທີ່ວິ່ງຫາເນາະ ສາວອນກໍຈະຢູ່ແບບນີ້ແຫຼະເນາະ. ມື້ໃດທີ່ເຈີກໍຄືແມ່ນເນາະ ມື້ໃດບໍ່ເຈີ ເຮົາກໍຢູ່ຄົນດຽວແບບນີ້ ຢູ່ກັບລູກແບບນີ້ຕໍ່ໄປ ບໍ່ໄດ້ຊີຣຽສເນາະທຸກຄົນ. ເຈີກັນຄລິບຕໍ່ໄປ ບາຍບາຍ.